ສະບາຍດີທຸກຄົນ, ມື້ນີ້ເຮົາກໍຊິພາມາສອນວິທີເບິ່ງໄລຟ໌ສົດໃນຕິກຕັອກ ແລະ ໄລຟ໌ສົດໃນຕິກຕັອກຈະມີວິທີໃດແດ່ນັ້ນ, ດຽວເຮົາມາເບິ່ງນຳກັນເລີຍ. ສຳລັບວິທີນີ້ເນາະທຸກຄົນ, ເຮົາບໍ່ຈຳເປັນຕ້ອງໃຊ້ຊິມໄທ ຫຼືວ່າເປີດ VPN. ສຳລັບຕິກຕັອກນີ້ເນາະທຸກຄົນ ຈະເປັນຕິກຕັອກມອດ, ສາມາດເຂົ້າດາວໂຫຼດທີ່ໃຕ້ວິດີໂອເລີຍເນາະທຸກຄົນ. ເຮົາຈະປະລິງໄວ້ໃຕ້ວິດີໂອ. ມີແຕ່ທຸກຄົນຄລິກເຂົ້າໄປແລ້ວ ສາມາດດາວໂຫຼດນີ້ເລີຍ ຕາມວິດີໂອນີ້ເລີຍ ທີ່ແອດກຳລັງດາວໂຫຼດຢູ່. ເມື່ອເຮົາດາວໂຫຼດຮຽບຮ້ອຍແລ້ວ ມັນກໍຈະເຂົ້າໄປທີ່ຕັ້ງຄ່າໄດຣ. ຫຼັງຈາກນັ້ນເຮົາກໍເປີດອະນຸຍາດຈາກກູເກີນໄດຣເນາະທຸກຄົນ ແລ້ວກໍສາມາດຕິດຕັ້ງໄດ້ເລີຍ. ລໍຖ້າ. ຫຼັງຈາກນັ້ນເຮົາກໍກົດເປີດທັນທີເລີຍ ແລ້ວມັນກໍຈະເດ້ງເຂົ້າມາໜ້ານີ້ເລີຍທຸກຄົນ. ມັນກໍຈະໃຫ້ໃສ່ເປັນວັນເດືອນປີເກີດ. ສຳລັບວັນເດືອນປີເກີດຕ້ອງໃສ່ອາຍຸ 18 ປີຂຶ້ນໄປເນາະທຸກຄົນ, ມັນຈຶ່ງສາມາດໄລຟ໌ສົດໄດ້ ແລະ ກໍຈະບໍ່ມີບັນຫາຕາມຫຼັງຈາກຕິກຕັອກ. ສ່ວນຫຼາຍຖ່າຍຮູບ ຫຼືວ່າຖ່າຍວິດີໂອຈາກຕິກຕັອກ ມັນຈະປິດກັ້ນເນາະທຸກຄົນ ຖ້າອາຍຸບໍ່ເຖິງ 18 ປີຂຶ້ນ. ຫຼັງຈາກນັ້ນເຮົາກໍເລືອກປະເພດທີ່ເຮົາຕ້ອງການຢາກຈະເຂົ້າໄປຊົມ. ຫຼັງຈາກເຮົາເລືອກຮຽບຮ້ອຍແລ້ວ ເຮົາກໍກົດຖັດໄປ. ຫຼັງຈາກນັ້ນກໍກົດລຽກດູ. ຫຼັງຈາກນັ້ນມັນກໍຍັງຈະບໍ່ຂຶ້ນເນາະທຸກຄົນ, ເຮົາຕ້ອງມາລັອກອິນສາກ່ອນ. ກົດເຂົ້າໄປທີ່ໂປຣໄຟລ໌ຂອງເຮົາ ແລ້ວກໍເລືອກລັອກອິນດ້ວຍກູເກີນ, ກົດເຂົ້າໄປເລີຍ. ຫຼັງຈາກນັ້ນເຮົາກໍເລືອກເອົາອີເມວໃດໜຶ່ງທີ່ເຮົາຕ້ອງການທີ່ຈະລັອກອິນ. ຫຼັງຈາກນັ້ນມັນກໍຈະສົ່ງລະຫັດຜ່ານໄປທີ່ອີເມວຂອງເຮົາ ແລ້ວເອົາລະຫັດຜ່ານຕົວນັ້ນມາກອກໃສ່. ຫຼັງຈາກນັ້ນເຮົາກໍກົດອະນຸຍາດ. ເຫັນບໍ່ທຸກຄົນ? ມັນກໍຈະຂຶ້ນການໄລຟ໌ສົດໃຫ້ເຮົາ. ນີ້ເລີຍ, ນີ້ເລີຍເນາະທຸກຄົນ, ຈະສາມາດເບິ່ງໄລຟ໌ສົດຢູ່ໄທ ຫຼືວ່າຕ່າງປະເທດໄດ້ເນາະທຸກຄົນ. ສຳລັບວິທີນີ້ເປັນວິທີງ່າຍສຸດເນາະທຸກຄົນ ທີ່ບໍ່ໃຊ້ຊິມໄທ ແລະກະບໍ່ໃຊ້ເປີດສັນຍານ VPN ຫຼືວ່າດາວໂຫຼດແອັບຈາກ VPN ຈາກກູເກີນ ຫຼືວ່າເພລສະໂຕເນາະ. ມີແຕ່ທຸກຄົນດາວໂຫຼດໃນຕາມໃຕ້ວິດີໂອທີ່ເຮົາປະໄວ້ໃຫ້ເລີຍເນາະທຸກຄົນ. ໂຕນີ້ແມ່ນຈະໃຊ້ໄດ້ຕະຫຼອດເລີຍ, ຈະບໍ່ມີການອອກ ຫຼືວ່າຈະບໍ່ມີການຫາຍຈາກໄລຟ໌ສົດເລີຍເນາະທຸກຄົນ. ເຮົາສາມາດສົ່ງດອກໄມ້ ຫຼືວ່າສົ່ງຂອງຂວັນໃຫ້ໝູ່ເພື່ອນທີ່ໄລຟ໌ສົດໄດ້ ແລະ ຄົນລາວກໍສາມາດໄລຟ໌ສົດໄດ້ຄືກັນເນາະທຸກຄົນ. ແລະ ສ່ວນຕໍ່ມາເຮົາກໍຈະມາເບິ່ງວິທີການໄລຟ໌ສົດ ຫຼືວ່າວິທີການເຂົ້າມາທີ່ກ້ອງເນາະທຸກຄົນເນາະ. ເງື່ອນໄຂຂອງການໄລຟ໌ສົດກໍຄືຕ້ອງມີຜູ້ຕິດຕາມ 1000 ຄົນຂຶ້ນໄປເນາະທຸກຄົນ ຈຶ່ງສາມາດໄລຟ໌ສົດໄດ້. ສະນັ້ນທຸກຄົນຕ້ອງມີຜູ້ຕິດຕາມ 1000 ຄົນ. ໂຕນີ້ຈະສາມາດເຮັດໄດ້ສະເພາະໂທລະສັບແອນດຣອຍເນາະທຸກຄົນເນາະ ແລະ ເຮົາຈະມີຕິກຕັອກຢູ່ສອງອັນເນາະທຸກຄົນ. ນີ້ເລີຍ ຕິກຕັອກໂຕນີ້ຈະບໍ່ສາມາດໄລຟ໌ສົດໄດ້. ໂຕນີ້ເປັນຕິກຕັອກທີ່ຢູ່ໃນລາວ ແລະ ບໍ່ສາມາດໄລຟ໌ສົດໄດ້, ເປັນຕິກຕັອກທຳມະດາເນາະ ທີ່ບໍ່ແມ່ນຕິກຕັອກມອດທີ່ເຮົາໄດ້ລົງນັ້ນ. ນີ້ມັນຈະບໍ່ສາມາດໄລຟ໌ໄດ້ ຫຼືວ່າເບິ່ງໄລຟ໌ສົດໄດ້ເລີຍ. ສ່ວນຕິກຕັອກທີ່ເບິ່ງໄລຟ໌ສົດໄດ້ ຫຼືວ່າໄລຟ໌ສົດໄດ້ນັ້ນ ກໍຈະມີຢູ່ອີກທາງໜຶ່ງເນາະທຸກຄົນ. ນີ້ ໂຕນີ້ເລີຍນີ້ ທີ່ແອດກຳລັງຕິດຕັ້ງດາວໂຫຼດມາໃໝ່ໆເນາະ. ນີ້ມັນຈະຂຶ້ນກາໄລຟ໌ສົດໃຫ້ ສາມາດເອົາໄປຕິດຕັ້ງໄດ້ເລີຍເນາະທຸກຄົນ.